ກອງປະຊຸມຄົບຄະນະບໍລິຫານງານພັກເມືອງສີໂຄດຕະບອງ ເປີດກວ້າງຄັ້ງທີ 6 ໄດ້ຍົກໃຫ້ເຫັນການນຳພາແກ້ໄຂສະພາບການຕ່າງໆ ທີ່ເກີດຂຶ້ນຢ່າງມີປະສິດທິພາບ, ນຳໃຊ້ທ່າແຮງຂອງລະບົບ ICT ເຂົ້າໃນວຽກງານປ້ອງກັນຄວາມສະຫງົບຢ່າງມີຈຸດສຸມ, ພ້ອມທັງການປ້ອງກັນໄຟໄໝ້ລາມປ່າ ແລະ ການຈູດຂີ້ເຫຍື້ອຊະຊາຍ. ກອງປະຊຸມຄົບຄະນະບໍລິຫານງານພັກເມືອງສີໂຄດຕະບອງ ເປີດກວ້າງຄັ້ງທີ 6 ສະໄໝທີ 8 ໄດ້ມີຂຶ້ນໃນວັນທີ 24 ເມສາ 2026 ຢູ່ທີ່ສະໂມສອນເມືອງ, ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີເລຂາຄະນະພັກ, ຮອງເລຂາພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກຮາກຖານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ອິນປອງ ທຸມມາ ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງ ໄດ້ຂຶ້ນຜ່ານຮ່າງບົດສະຫຼຸບ ຕີລາຄາການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກເມືອງສີໂຄດຕະບອງ ໃນໄລຍະ 3 ເດືອນຕົ້ນປີ 2026 ແລະ ທິດທາງແຜນການຕໍ່ໜ້າ, ເຊິ່ງສະແດງໃຫ້ເຫັນເຖິງຜົນສຳເລັດຫຼາຍດ້ານ. ພ້ອມນັ້ນຍັງໄດ້ຮັບຟັງການນຳພາສ້າງແຜນຈັດຕັ້ງເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຕິດພັນກັບການເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ກອງປະຊຸມໃຫຍ່ຜູ້ແທນຄັ້ງທີ 8 ຂອງອົງຄະນະພັກເມືອງສີໂຄດຕະບອງ. ຮັບຟັງການນຳພາຍົກສູງຄວາມສາມາດຂອງກຳລັງປ້ອງກັນຄວາມສະຫງົບແຕ່ລະຂັ້ນ ໃນການຮັບມື ແລະ ແກ້ໄຂສະພາບການຕ່າງໆ ທີ່ເກີດຂຶ້ນຢ່າງມີປະສິດທິພາບ, ນຳໃຊ້ທ່າແຮງຂອງລະບົບ ICT ເຂົ້າໃນວຽກງານປ້ອງກັນຄວາມສະຫງົບຢ່າງມີຈຸດສຸມ, ຮັບຟັງການນຳພາສຳຫຼວດຈັດສັນທີ່ດິນ, ຂຶ້ນທະບຽນ ແລະ ອອກໃບຕາດິນ, ສ້າງສຳມະໂນຕາດິນ ຕິດພັນກັບການປ້ອງກັນໄຟໄໝ້ລາມປ່າ ແລະ ການຈູດຂີ້ເຫຍື້ອຊະຊາຍ ຢູ່ຂອບເຂດເມືອງສີໂຄດຕະບອງ, ຮັບຟັງການນຳພາສົ່ງເສີມພັດທະນາການທ່ອງທ່ຽວໃຫ້ກາຍເປັນເສດຖະກິດໃໝ່ທີ່ມີສັກກະຍະພາບສູງ, ຕິດພັນກັບການກວດກາແກ້ໄຂປາກົດການຫຍໍ້ທໍ້ຂົງເຂດການທ່ອງທ່ຽວ, ຮັບປະກັນຄວາມສະຫງົບເປັນລະບຽບຮຽບຮ້ອຍໃນສັງຄົມ ແລະ ຮັບຟັງການນຳພາແກ້ໄຂໄພພິບັດໝາກເຫັບຕົກຢູ່ຂອບເຂດເມືອງສີໂຄດຕະບອງ. ໃນຕອນທ້າຍ, ທ່ານນາງ ວິໄລວອນ ຈັນທະລາຕີ ຍັງໄດ້ໂອ້ລົມເພື່ອເປັນທິດນຳ ແລະ ບ່ອນອີງໃຫ້ແກ່ການສືບຕໍ່ນຳພາຈັດຕັ້ງຜັນຂະຫຍາຍແນວທາງ, ແຜນນະໂຍບາຍ, ມະຕິຄຳສັ່ງຂອງພັກແຕ່ລະໄລຍະໃນສະເພາະໜ້າ ແລະ ຍາວນານ, ກໍຄືການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງສີໂຄດຕະບອງ, ໂດຍເນັ້ນໃຫ້ຄະນະພັກແຕ່ລະຂັ້ນຈົ່ງໄດ້ພ້ອມກັນສຸມໃສ່ແກ້ໄຂບັນດາຈຸດອ່ອນ ແລະ ຂໍ້ຄົງຄ້າງເຈັດຂໍ້ ແລະ ບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນຄະນະພັກແຕ່ລະຂັ້ນ ທີ່ໄດ້ຍົກຂຶ້ນໃນບົດສະຫຼຸບການນຳພາຂອງອົງຄະນະພັກນັ້ນໃຫ້ເຖິງຖອງ ແລະ ເພື່ອເຮັດໃຫ້ການຊີ້ນຳນຳພາແຕ່ລະຂົງເຂດມີຄວາມເຂັ້ມແຂງ, ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ນຳພາເສດຖະກິດສັງຄົມໃຫ້ບັນລຸຕາມຄາດໝາຍທີ່ວາງໄວ້, ເພີ່ມທະວີການສຶກສາອົບຮົມການເມືອງແນວຄິດ, ການຈັດຕັ້ງແບບແຜນວິທີເຮັດວຽກ ໃຫ້ສະມາຊິກພັກ, ພະນັກງານ ຕະຫຼອດຮອດປະຊາຊົນບັນດາເຜົ່າ ພາຍໃນເມືອງສີໂຄດຕະບອງ ແລະ ອື່ນໆອີກດ້ວຍ.